ມື້ນີ້ຊ່າງໜຸ່ມກໍລົງມາເກັບງານຊັ້ນເຈັດເດີພີ່ນ້ອງເອີຍເນາະ ມາກຣີດລົງຜະໜັງ ກຣີດຜະໜັງລົງທໍ່ ຊິຈັດໜ້າເອົາເລດຂ້າງນອກ ອັນນັ້ນ ຫ້ອງນ້ຳເນາະ ຫ້ອງລະສອງຫົວ ສອງຫົວນີ້ແຫຼະທຸກຄົນເອີຍ ບໍ່ຫຼາຍດອກເນາະ. ນີ້ຂ້ອຍກໍກຣີດແລ້ວແຫຼະ ແຕ່ຂ້ອຍບໍ່ທັນລົງເນາະ ໂຕນີ້ເນາະ. ບາດນີ້ງານເກັບຊ່າງໜຸ່ມກໍຊິໄລ່ເກັບຂຶ້ນເລີຍແຫຼະທຸກຄົນເອີຍ ຫຼັງຈາກເກັບຊັ້ນສາມ ຊັ້ນຫ້າ ແລ້ວກໍຂຶ້ນມາເກັບຊັ້ນເຈັດເນາະ ຊັ້ນເຈັດ ແລ້ວກໍຊິຕໍ່ຊັ້ນເກົ້າ ຊັ້ນ 10 ເນາະ ແລ້ວກໍຊັ້ນ 12 ຊິໄລ່ເກັບຂຶ້ນໄປເລີຍແຫຼະທຸກຄົນເອີຍ ບາດນີ້ ເພາະວ່າຊ່າງກໍ່ເຂົາກໍຊິກໍ່ ຈັກຊິກໍ່ຮອດໃສ ແລ້ວກໍບໍ່ຮູ້ຄືກັນ. ນີ້ເຫັນບໍ່ ຂ້ອຍກຣີດແລ້ວ ຂ້ອຍແຍກແລ້ວ ຂ້ອຍກໍລົງທໍ່ເລີຍເນາະ. ນີ້ ຫ້ອງນີ້ຄືວ່າຈົບເປັນທີ່ຮຽບຮ້ອຍເນາະ. ສ່ວນນີ້ເຂົາເຂົ້າແບບທຸກຄົນ ເຂົາຊິເທເນາະ ມີຊຸດຄົວຂອງຂ້ອຍຢູ່ນີ້ເນາະ. ນີ້ເຫັນບໍ່ ຂ້ອຍກຣີດແລ້ວ ຂ້ອຍແຍກຮຽບຮ້ອຍແລ້ວນີ້ ແລ້ວກໍມີລະບຽງໂຕນີ້ ຂ້ອຍກໍລົງແລ້ວຮຽບຮ້ອຍແລ້ວທຸກຄົນ. ນີ້ແຫຼະໜ້າວຽກງານຊ່າງໜຸ່ມ ກໍເພື່ອຊິໄດ້ເງິນຊິໄດ້ຄຳເຂົ້າມາ ແຕ່ລະບາດແຕ່ລະສະຕັງກໍຍາກເດີພີ່ນ້ອງເອີຍ ແຕ່ກໍຢ່າມັນເນາະ ສູ້ຊົນສູ້ໄປນຳກັນທຸກຄົນ. ເຮັດວຽກເຮັດງານແຕ່ລະມື້ກໍຫາເງິນຫາຄຳມັນກໍຫາຍາກແດ່ແຫຼະ ຈັກໜ່ອຍກໍເຮົາກໍຈັ່ງໃດແຫຼະ ເຮົາມາຫາເງິນແຫຼະ ເຮົາຕ້ອງສູ້ຕ້ອງອົດເນາະ. ນີ້ແຫຼະ ຂ້ອຍບໍ່ໄດ້ມີເວລາຊິຖ່າຍແບບວ່າ ເພາະວ່າມັນໄງຊ່ວງນັ້ນເນາະ ເມຍຂ້ອຍກໍໄປທາສີເນາະ ສ່ວນຂ້ອຍກໍນີ້ແຫຼະ ມາກຣີດລົງຜະໜັງນີ້ ກະຊິປະມານນີ້ແຫຼະທຸກຄົນ.